ຟັງແລ້ວນຳໄປພິສູດ ຟັງແລ້ວນຳໄປປະຕິບັດຂັດເກົາຈິດໃຈໃຫ້ຜ່ອງໃສ, ຂັດເກົາຈິດໃຈໃຫ້ສະອາດບໍລິສຸດ, ບໍ່ໃຫ້ຄິດອິດສາພະຍາບາດຄົນອື່ນ, ບໍ່ໃຫ້ຄິດຢາກໄດ້ຂອງຜູ້ນັ້ນ, ຄິດຢາກໄດ້ຂອງຜູ້ນີ້, ບໍ່ໃຫ້ຄິດພະຍາບາດ ອິດສາຜູ້ນັ້ນ ອິດສາຜູ້ນີ້, ຄິດຢາກຮ້າຍຜູ້ນັ້ນ ຄິດຢາກຮ້າຍຜູ້ນີ້, ບໍ່ໃຫ້ຄິດ. ໃຫ້ສັງລວມໃຈ ໃຫ້ຄິດແຕ່ເປັນສຳມາທິດຖິ, ຄິດໃຫ້ເປັນຄວາມຄິດທີ່ດີ, ຄວາມຄິດທີ່ງາມ, ຄວາມຄິດທີ່ຖືກຕ້ອງຊອບທຳ. ໃຫ້ເປັນສຳມາສະຕິ ສຳມາສະມາທິ. ເພາະສະນັ້ນ ຫຼັກຂອງການປະຕິບັດ ເພື່ອໃຫ້ໄດ້ມາເຊິ່ງທຳ, ເພື່ອໃຫ້ໄດ້ມາເຊິ່ງ ເອີ້ນວ່າ ຜົນສຳເລັດຂອງການປະຕິບັດ ຢາກ ເອີ້ນວ່າ ຊີ້ແນະແນວທາງຂອງການປະຕິບັດ ມີຢູ່ຫ້າຂໍ້, ມີຢູ່ຫ້າຂໍ້. ຂໍ້ທີໜຶ່ງ ເພິ່ນເອີ້ນວ່າ ສັດທາ. ສັດທາໝາຍເຖິງຄວາມເຊື່ອ. ໃຫ້ເຮົາເປັນພຸດທະສາສະນິກະຊົນ, ເປັນຊາວພຸດ, ກໍເຊື່ອໃນບຸນ, ເຊື່ອໃນກຸສົນ, ເຊື່ອໃນທຳຂອງພຸດທະເຈົ້າ. ພຸດທະເຈົ້າຈຶ່ງກ່າວໄວ້ວ່າ ຄວາມເຊື່ອນີ້ມີຢູ່ສີ່ປະການ. ປະການທີໜຶ່ງ ເອີ້ນວ່າ ກຳມະສັດທາ, ເຊື່ອກຳ. ໃຫ້ທຸກຄົນນີ້ເຊື່ອກຳ. ກຳຄືການເຮັດ ການກະທຳ. ກໍໝາຍເຖິງວ່າ ໃຫ້ທຸກຄົນນັ້ນເຊື່ອໃນໂຕເອງ. ວ່າເຊື່ອກຳ, ກຳຄືການກະທຳ, ການກະທຳຂອງໃຜ? ການກະທຳຂອງເຮົາເອງ. ສະນັ້ນຈຶ່ງວ່າໃຫ້ເຊື່ອໂຕເອງ. ຂໍ້ທີສອງວ່າ ວິປາກະສັດທາ, ເຊື່ອຜົນຂອງກຳ. ຜົນຂອງກຳ ຂອງການປະຕິບັດຂອງເຮົາໃນແຕ່ລະວັນ ແຕ່ລະວັນ, ໝາຍເຖິງວ່າ ຖ້າປະຕິບັດດີ, ປະຕິບັດງາມ, ປະຕິບັດຖືກຕ້ອງ, ຜົນຂອງການປະຕິບັດດີ ປະຕິບັດງາມ ກໍເຮັດໃຫ້ໃຈສະຫງົບ, ໃຈນິ່ງ, ກໍເກີດປັນຍາໄດ້ໄວ. ນີ້ຜົນຂອງກຳ. ຂໍ້ທີສາມ ມາເຊື່ອວ່າກຳເປັນຂອງທຸກຄົນ, ທຸກຄົນມີກຳເປັນຂອງຕົນ, ມີກຳເປັນເຜົ່າພັນ, ມີກຳເປັນກຳເນີດ, ມີກຳເປັນທີ່ເພິ່ງອາໄສ. ກຳດີກໍຕາມ, ກຳຊົ່ວກໍຕາມ, ຜູ້ໃດເຮັດ ຜູ້ນັ້ນໄດ້ຮັບຜົນຂອງກຳ. ຈຶ່ງວ່າທຸກຄົນມີກຳ, ກຳເປັນຂອງທຸກຄົນ. ໃນເມື່ອເຮົາເຂົ້າໃຈວ່າກຳເປັນຂອງທຸກຄົນ, ທຸກຄົນກໍມີກຳ, ກໍຮູ້ວ່າ ຜູ້ໃດເຮັດກຳໃດ ກໍໄດ້ຮັບກຳນັ້ນ, ແລ້ວກໍຈະບໍ່ມີຄວາມສົງໄສ, ບໍ່ມີຄວາມລັງເລສົງໄສວ່າ ໂອ້ ຜູ້ອື່ນຊິເປັນຈັ່ງໃດນໍ? ຜູ້ອື່ນຄືບໍ່ເປັນຄືເຮົາ, ເຮົາຄືເປັນຕ່າງໝູ່. ອັນນັ້ນຍ້ອນຜົນຂອງກຳ, ຜົນຂອງກຳຍ້ອນການປະຕິບັດຂອງເຮົາ ທັງໃນອະດີດ ແລະ ປັດຈຸບັນ. ນີ້ ຜົນກຳກໍເຮັດໃຫ້ເຮົາໄດ້ຮັບຜົນ. ສະນັ້ນທຸກຄົນທີ່ເປັນຢູ່ແຕ່ລະວັນ ແຕ່ລະວັນ ອັນນັ້ນຄືການຮັບຜົນຂອງການກະທຳໃນມື້ທີ່ຜ່ານໆມາ. ເພາະສະນັ້ນຈຶ່ງວ່າ ທຸກຄົນຈະມີກຳເປັນຂອງຕົວເອງ. ຂໍ້ທີສີ່ ຄວາມເຊື່ອຂໍ້ທີສີ່ ເພິ່ນວ່າເຊື່ອການຕັດສະຮູ້ຂອງພຸດທະເຈົ້າ ວ່າການຕັດສະຮູ້ຂອງພຸດທະເຈົ້າມີຈິງ ມີຈິງພິສູດໄດ້ ແລ້ວກະເພິ່ນຕັດສະຮູ້ດ້ວຍອົງທຳອັນໃດກໍສາມາດພິສູດໄດ້ ແລະ ປະຕິບັດຕາມໄດ້. ນີ້ເອີ້ນວ່າສັດທາມີສີ່ປະການ. ແຕ່ຂໍ້ທີສີ່ ຄຳວ່າເຊື່ອການຕັດສະຮູ້ຂອງພຸດທະເຈົ້ານີ້ ຕາບໃດທີ່ເຮົາຍັງປະຕິບັດບໍ່ໄດ້ເຂົ້າເຖິງມັກຜົນ ຍັງບໍ່ທັນປະຕິບັດເຂົ້າເຖິງທຳຢ່າງແທ້ຈິງ, ຄວາມເຊື່ອເຫຼົ່ານີ້ຍັງເປັນພຽງແຕ່ວ່າເຊື່ອແບບສັນຍາ, ເຊື່ອແບບຄວາມຈື່ຈຳ. ພໍແຕ່ຮູ້ໄດ້ວ່າ ໂອ້ ພຸດທະເຈົ້າຕັດສະຮູ້ໄດ້ດ້ວຍອັນນີ້, ດ້ວຍອະລິຍະສັດສີ່ ຕາມເສັ້ນທາງມັກມີອົງແປດ, ແຕ່ວ່າຕົວຈິງແລ້ວຍັງບໍ່ທັນເຂົ້າເຖິງເລິກໆ. ຍັງເອີ້ນວ່າພໍເຫັນແຕ່ເປັນແນວທາງ, ແຕ່ວ່າຍັງບໍ່ທັນໄດ້ເດີນທາງ. ເພາະສະນັ້ນຈຶ່ງວ່າ ສັດທາຂໍ້ທີໜຶ່ງ ທີສອງ ທີສາມນີ້ ຄັນເຮົາປະຕິບັດເຂົ້າເຖິງຕາມເສັ້ນທາງແລ້ວກໍຈະເຂົ້າໃຈໄດ້ວ່າການກະທຳຂອງເຮົາ. ເພາະສະນັ້ນໃນທີ່ນີ້ເນາະ ການກະທຳຂອງເຮົາກໍຄືວ່າ ການປະຕິບັດທຳ, ການຢືນຍ່າງນັ່ງນອນ, ນັ່ງສະມາທິ, ຍ່າງຈົງກົມ, ນີ້ຄືກຳຂອງເຮົາ ນະ ປັດຈຸບັນ. ເພາະສະນັ້ນ ຄັນເຮົາຕັ້ງໃຈປະຕິບັດ, ຕັ້ງໃຈຝຶກສະມາທິ, ເຮົາກໍຈະໄດ້ສະມາທິທີ່ໝັ້ນຄົງ. ຕັ້ງໃຈຍ່າງຈົງກົມ, ເຮົາກໍຈະໄດ້ສະຕິທີ່ຕື່ນຮູ້ໄດ້ໄວ. ເພາະສະນັ້ນຈຶ່ງວ່າ ທຸກຄົນກໍກຳອັນດຽວກັນ ຄືປະຕິບັດທຳມາໃນທີ່ນີ້. ສະນັ້ນເຮົາກໍບໍ່ຕ້ອງສົງໄສວ່າ ໝູ່ກໍຈະເປັນຈັ່ງໃດ, ຈະເຮັດຈັ່ງໃດ, ເຮັດເໝືອນກັນກັບເຮົາ. ຕ່າງແຕ່ຜົນຂອງການປະຕິບັດຈະຕ່າງກັນ. ຜູ້ໃດປະຕິບັດໄດ້ຕໍ່ເນື່ອງຫຼືບໍ່ຕໍ່ເນື່ອງ, ຜົນຕົວນັ້ນຈະຕ່າງກັນ. ປະຕິບັດທຳເໝືອນກັນ, ແຕ່ວ່າຜົນຂອງການປະຕິບັດຈະໄດ້ຕ່າງກັນ. ເອີ້ນວ່າສັດທາຂໍ້ທີໜຶ່ງ. ຂໍ້ທີສອງ ວິລິຍະ. ວິລິຍະຄືຄວາມພຽນ, ຄວາມຂະຫຍັນໝັ່ນພຽນ. ສະນັ້ນຂໍ້ນີ້ນີ້ ຂໍ້ທີໜຶ່ງນີ້ ເຮົາມີສັດທາ, ເຮົາມີຄົບ. ສັດທາຕໍ່ວັດວາພຸດທະສາສະໜາ, ສັດທາຕໍ່ການປະຕິບັດ. ຍ້ອນມີສັດທາເຮົາຈຶ່ງມາ. ສະນັ້ນ ມີສັດທາແລ້ວຈຶ່ງຕັ້ງໃຈປະຕິບັດເນາະ, ພະຍາຍາມຕື່ນແຕ່ເຊົ້າປະຕິບັດ ຈົນຮອດຄ່ຳຈຶ່ງໄດ້ພັກ. ເພາະສະນັ້ນວິລິຍະນີ້ຈຶ່ງຕາມມາດ້ວຍກັບຄຳວ່າຂັນຕິ ຄືຄວາມອົດທົນ. ອົດທົນ ຈຶ່ງສາມາດພາກພຽນພະຍາຍາມໄດ້ຢ່າງຕໍ່ເນື່ອງ. ສະນັ້ນຄຳວ່າວິລິຍະຄວາມພຽນນີ້ ໂຕນີ້ສຳຄັນເນາະ. ຄັນເຮົາຕີຄວາມໝາຍບໍ່ລະອຽດ ບໍ່ແຈ່ມແຈ້ງ ຄວາມພະຍາຍາມກໍຈະນານໄດ້ຜົນ, ນານສົ່ງຜົນ. ສະນັ້ນຈຶ່ງຢາກບອກວ່າ ໂຕຄວາມພຽນນີ້ ເຮົາປະຕິບັດແຕ່ລະມື້ນີ້ເນາະ ບໍ່ຈຳເປັນວ່າຈະຕ້ອງນັ່ງດົນໆ 2-3 ຊົ່ວໂມງ, ຍ່າງດົນໆ 3-4 ຊົ່ວໂມງເນາະ. ຄັນເຮັດໄດ້ກໍດີ, ແຕ່ວ່າໃຫ້ສະເໝີຕົ້ນສະເໝີປາຍ. ສະນັ້ນຄຳວ່າວິລິຍະໂຕນີ້ເປັນຄວາມພຽນນີ້ ແມ່ນວ່າໃຫ້ຕໍ່ເນື່ອງ. ໃຈຄວາມຢູ່ບ່ອນຄຳວ່າຕໍ່ເນື່ອງເດີ ຜູ້ປະຕິບັດ. ຕໍ່ເນື່ອງຈັ່ງໃດເນາະ? ຊຸມແມ່ຕື່ນແຕ່ເຊົ້າ, ຕື່ນຈັກໂມງນີ້? ເນຍ ຄຸນແມ່ຕື່ນຈັກໂມງ? ສູດມົນຈັກໂມງ? ໄຫວ້ພະ 4 ໂມງ. ຫຼັງຈາກນັ້ນເຮັດຫຍັງ? ໄຫວ້ພະເຊົ້າແລ້ວ ແລ້ວເຮັດຫຍັງ? ນັ່ງສະມາທິ. ຕໍ່ໄປແລ້ວເຮັດຫຍັງ? ອອກຈາກນີ້ແລ້ວເຮັດຫຍັງບັດນີ້? ໄປຢູ່ບ່ອນໃຜບ່ອນລາວ. ແລ້ວຈັ່ງມາສັນເຊົ້າ ແລ້ວກໍມາປະຕິບັດເນາະ. ຄຳວ່າຕໍ່ເນື່ອງນີ້ໝາຍເຖິງວ່າ ຊຸມແມ່ຕື່ນແຕ່ 3 ໂມງ ຕື່ນແລ້ວ ແລ້ວກໍຊິໄປລ້າງໜ້າກໍຍ່າງຈົງກົມໄປເດ້ ບໍ່ໄດ້ຍ່າງແກວ່ງແຂນໄປເດ້ ຍ່າງຈົງກົມເກັບສະຕິໄປ. ຮອດຫ້ອງນ້ຳແລ້ວ ຊິຕັກເອົານ້ຳກໍກຳນົດສະຕິ ຄ່ອຍຍົກມືໄປຈັບໂອ ຈັບໂອແລ້ວຕັກນ້ຳຂຶ້ນມາເນາະ ບີບຢາສີຟັນໃສ່ແປງ ຊິຖູແຂ້ວກໍຍົກຂຶ້ນມາຕັ້ງສະຕິ ແລ້ວຄ່ອຍຖູຊ້າໆ ຖູແຂ້ວນະ. ຄັນນັບໄດ້ແຮ່ງດີເດ້ ແມ່ເດີ ນັບ ຖູຊ້າຍນັບໜຶ່ງ ຖູຂວານັບສອງ ສາມ ສີ່ ຫ້າ ຫົກ ສະຕິມັນຈະຕາມ ເວລາເຮົານັບຖູນະ. ເຮົານີ້ບໍ່ໄດ້ສົນເດ້ ຖູສັດລ້ວນຈອດໆໆໆເລີຍ ບໍ່ໄດ້ກຳນົດສະຕິຊ້ຳ ຈິດມັນກໍຟຸ້ງໄປ ບໍ່ຢູ່ກັບປັດຈຸບັນ. ລ້າງໜ້າແລ້ວ ແລ້ວກະເວລາລ້າງໜ້າກໍບໍ່ໄດ້ກຳນົດສະຕິ ຖູໂລດ ສະບູກໍຖູຈວດໆໆໄປໂລດ. ລ້າງໜ້າແລ້ວ ແລ້ວກໍເຊັດໜ້າ ເຊັດໜ້າແລ້ວກໍສະບັດຜ້າເຊັດໜ້າ ປຶບປັບ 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 ສະຕິກໍບໍ່ຢູ່ກັບປັດຈຸບັນ. ແລ້ວກໍຍ່າງໄປທຳມະດາເດ້ ແລ້ວກໍຍ່າງໄປທຳມະດາເນາະ ເຜີໆໄປຮອດບ່ອນແລ້ວກໍຈັບໂທລະສັບມາເຄຍກ່ອນ ເຄຍໄປເຄຍມາ ບໍ່ຢູ່ກັບປັດຈຸບັນຊ້ຳ. ບາງບ່ອນກໍລົມກັນ ໄປລົມກັນແຊວໆ ຊົ່ວຊິຮອດໂມງປະຕິບັດ ບໍ່ຢູ່ກັບປັດຈຸບັນຊ້ຳ. ເຮັດຈັ່ງຊັ້ນແຫຼະຂາດຕອນ ບໍ່ຕໍ່ເນື່ອງການປະຕິບັດ ບໍ່ຕໍ່ເນື່ອງ. ຄັນບໍ່ຕໍ່ເນື່ອງແຫຼະ ນັບໜຶ່ງໃໝ່ຕະຫຼອດ. ເອົາໄປລົມກັນແຫຼະ ມານັ່ງລານທຳ ຕັ້ງໃຈປະຕິບັດ ພັກຜ່ອນໄປລົມກັນ ກໍມານັ່ງລານທຳ ຫຼືວ່າກຳລັງມານັ່ງ ຕອນນັ່ງລະດີຢູ່ ບັດອອກໄປແລ້ວໄປຖິ້ມໄປ ສະຕິເຜີໄປ ບັດຮອດໂມງກໍມານັ່ງເລີ່ມຕົ້ນໃໝ່. ຄັນເຮັດແບບນັ້ນແຫຼະ ບໍ່ຕໍ່ເນື່ອງປະຕິບັດ. ຄັນບໍ່ຕໍ່ເນື່ອງແຫຼະ ນານໄດ້ ນານໄດ້. ຄັນໄດ້ຕໍ່ເນື່ອງຈັ່ງໃດ? ຕື່ນມາ 3 ໂມງ ຕື່ນມາແລ້ວກໍກ່ອນຊິລຸກກໍເບິ່ງ ນອນກໍສຳຫຼວດກາຍເຮົາກ່ອນ ແຕ່ຫົວຮອດຕີນ ຕີນຮອດຫົວ ສາມຮອບ ແລ້ວຄ່ອຍລຸກ ແລ້ວຄ່ອຍລຸກ ລຸກແລ້ວກໍນັ່ງ ແລ້ວຄ່ອຍລຸກຢືນ ຢືນແລ້ວກໍຄ່ອຍ ຕັ້ງສະຕິ ແລ້ວຄ່ອຍຍ່າງ ຊິໄປໃສ ຕັ້ງສະຕິ ຊິໄປໃສ ຍ່າງຈົງກົມໄປ ຍ່າງໄວກໍຕາມ ຊ້າກໍຕາມ ໃຫ້ຮູ້ສຶກໂຕ ສະຕິກຳນົດ ນັບໜຶ່ງ ສອງ ສາມ ໄປກໍໄດ້ ຍ່າງໄປ ແລ້ວກະສັງລວມກາຍ ຄ່ອຍປະຕິບັດ ຄ່ອຍຈັບ ຄ່ອຍຖູ ຖູແຂ້ວ ອາບນ້ຳກໍຄ່ອຍອາບ ເຫັນບໍ່? ໃຫ້ກຳນົດຢູ່ຕະຫຼອດເວລາ. ຢູ່ໃນນີ້ນີ້ ໄປໃສກໍຍ່າງຈົງກົມໄປ ມືອຸ້ມທ້ອງຍ່າງໄປ ກຳນົດສະຕິ ຈົນກວ່າຈະເຂົ້ານອນ. ເວລານອນກໍນອນຢຽດ ກໍກຳນົດລົມຫາຍໃຈ ຈົນກວ່າມັນຈະຫຼັບ. ອັນນີ້ເອີ້ນວ່າປະຕິບັດໃຫ້ຕໍ່ເນື່ອງ. ຄັນບໍ່ດັ່ງນັ້ນແຫຼະ ກໍໄດ້ແຕ່ວ່າພຽງປະຕິບັດ ແຕ່ມັນບໍ່ຕໍ່ເນື່ອງ ແລ້ວມັນນານໄດ້. ຄັນນານໄດ້ແລ້ວເປັນຈັ່ງໃດ? ຄຸນແມ່ ຄັນນານໄດ້ແລ້ວເປັນຈັ່ງໃດ? ກໍຄືເຫັນນີ້ແຫຼະເນາະ ກໍຄືເຫັນນີ້ແຫຼະ. ປີໜ້າກໍມາອີກ ປີຕໍ່ໄປກໍມາອີກ. ບໍ່ໄດ້ມາແຕ່ບ່ອນນີ້ເດ້ ໄປຫຼາຍບ່ອນ. ແຕ່ວ່າຖາມເປັນຈັ່ງໃດ ແມ່ປະຕິບັດຄືເກົ່າ. ອັນຄືເກົ່ານະດີແລ້ວ ຢ້ານວ່າໜັກກວ່າເກົ່າແຫຼະ. ຄືເກົ່າ ຍ້ອນຫຍັງ? ບາງເທື່ອເຮົາມາປະຕິບັດຢູ່ນີ້ 7 ວັນ ແລ້ວກໍກັບເມືອວັດ ຫຼືເມືອເຮືອນ ກໍບໍ່ໄດ້ປະຕິບັດນະ. ພຸ້ນ ປີໜ້າຈັ່ງມາໃໝ່ ປີໜຶ່ງມາເທື່ອໜຶ່ງ ມັນໄດ້ຊິໄດ້ ມັນບໍ່ຕໍ່ເນື່ອງ. ບັດມາປະຕິບັດກໍບໍ່ຕໍ່ເນື່ອງອີກ ມັນກໍນານໄດ້. ສະນັ້ນຈຶ່ງວ່າ ວິລິຍະຄືຄວາມພຽນນີ້ ຄວາມດຸໝັ່ນຂະຫຍັນພຽນເຮົາມີ ແຕ່ວ່າເຮົາຂະຫຍັນບໍ່ສອດຄ່ອງ ໝາຍເຖິງວ່າມັນບໍ່ຕໍ່ເນື່ອງ. ບາງອົງນີ້ຍ່າງຈົງກົມນີ້ 3 ຊົ່ວໂມງຍ່າງ ແຕ່ຍ່າງເມື່ອຍແລ້ວກະເຊົາພັກຜ່ອນ ພັກຜ່ອນແລ້ວກະວາງສະຕິ ວາງສະມາທິ ບໍ່ກຳນົດ ມັນກະຫາຍໄປຄືເກົ່າ. ສະນັ້ນ ການປະຕິບັດນີ້ ໄປປະຕິບັດເຂົ້າຫ້ອງຢູ່ນຳຫຼວງພໍ່ຢູ່ນີ້ ວັດເນີນພະເນົານີ້ ໄປຢູ່ຫັ້ນປີໜຶ່ງ ທຳອິດກໍບໍ່ເຂົ້າໃຈວິທີການ. ບາດນີ້ຫຼວງພໍ່ວ່າ ພະຄູພາວະນາປັນຍາພອນ ພະຄູບຸນຊົງຢູ່ໃນພະເນົາ ເພິ່ນເປັນລູກສິດອາຈານມະຫາປານນີ້ ໄປປະຕິບັດເຂົ້າຫ້ອງປີໜຶ່ງ ເພິ່ນແນະນຳວ່າ ເຮົາປະຕິບັດນັ້ນ ເອີ້ນວ່າຕັ້ງແຕ່ຕື່ນມາ 3 ໂມງເຊົ້າ ກໍເປັນມີຕາຕະລາງໃຫ້ຢືນ ຍ່າງ ນັ່ງ ນອນ ກູ ຢຽດ ເຄື່ອນໄຫວ ຈັກນາທີ ຈັກນາທີ ເຮັດໝົດແລ້ວກໍກັບມາໝູນຄືນ ບໍ່ມີຄຳວ່າພັກຜ່ອນ ຈົນຮອດ 10 ໂມງກາງຄືນຈັ່ງໃຫ້ນອນ ນອນໄດ້. ສະນັ້ນເພິ່ນຈຶ່ງແນະນຳວ່າ ການພັກຜ່ອນຂອງຜູ້ປະຕິບັດນັ້ນ ຄືການນັ່ງສະມາທິ. ຍ່າງຈົງກົມເມື່ອຍແລ້ວກະຢືນສະມາທິກໍໄດ້ ສູບລົມຫາຍໃຈເຂົ້າເລິກໆ ແລ້ວກະເບິ່ງລົມຫາຍໃຈ ຮູ້ສຶກດີຂຶ້ນແລ້ວກະເດີນຕໍ່ ປະຕິບັດຕໍ່. ເກັບສະຕິຫຍັງເມື່ອຍແລ້ວກໍນັ່ງຫຼັບຕາ ນັ່ງສະມາທິ. ພໍຮູ້ສຶກມີແຮງແລ້ວກໍໄປຕໍ່. ອັນນີ້ເອີ້ນວ່າຄືການພັກຜ່ອນຂອງຜູ້ປະຕິບັດ. ບໍ່ຄືເຮົາເດ້ ເຮົາພັກຜ່ອນນີ້ວາງເລີຍ ວາງເລີຍ ແລ້ວໄປເຮັດແນວໃໝ່. ວ່າສົມມຸດວ່າຍ່າງເມື່ອຍແລ້ວກໍເຊົາ ເຊົາແລ້ວກໍໄປເຮັດແນວໃໝ່ເລີຍ. ຄວາມໝາຍວ່າຜູ້ປະຕິບັດພັກຜ່ອນຄືການນັ່ງສະມາທິ ໝາຍເຖິງວ່າເວລາເຮົານັ່ງສະມາທິປຶບ ມັນຈະຄົງຢູ່ ສະຕິ ສະມາທິມັນຈະຄົງຢູ່ ບໍ່ຫາຍໄປໃສ ຈະບໍ່ຖອຍຫຼັງ. ນີ້ຄືເປັນວິທີການດຶງສະຕິສະມາທິໄວ້ໃຫ້ໝັ້ນຄົງ. ນີ້ຄືເຄັດລັບຂອງການປະຕິບັດວ່າ ຄັນເຮົາເມື່ອຍເຮົາຊິພັກຜ່ອນແບບໃດ ຄືເຂົ້າສູ່ການນັ່ງສະມາທິ ຈະເປັນການພັກຜ່ອນຂອງຜູ້ປະຕິບັດ. ນອກຈາກເປັນການພັກຜ່ອນແລ້ວ ມັນຈະເປັນການເສີມພະລັງໃຫ້ ເສີມພະລັງໃຫ້ເຮົາໄດ້ພະລັງໄວ ເຊົາເມື່ອຍໄວ ກໍເດີນຕໍ່ໄດ້. ນີ້ໄດ໋ ການປະຕິບັດ ໄປຢູ່ຫັ້ນປີໜຶ່ງຈຶ່ງ ເພິ່ນເຂົາແນະນຳ 3 ເດືອນທຳອິດກໍບໍ່ເຂົ້າໃຈວິທີການ ເຮັດໄປ ຍ່າງກໍຍ່າງໝົດມື້ ບາງເທື່ອກໍນັ່ງໝົດມື້. ເພິ່ນຮູ້ ເພິ່ນຈັ່ງແນະນຳ ຄ່ອຍແກະຄ່ອຍໄງໃຫ້. ສະນັ້ນ ອິລິຍາບົດຕ່າງໆນະ ບໍ່ຈຳເປັນດົນກໍໄດ້ ແຕ່ວ່າໃຫ້ຕໍ່ເນື່ອງກັນ. ສົມມຸດວ່າຍ່າງ 30 ນາທີ ກໍມານັ່ງ 30 ນາທີ, ນັ່ງແລ້ວກໍຍ່າງ ຢືນຍ່າງນັ່ງນອນ ຢືນຍ່າງນັ່ງນອນ ໃຫ້ສະເໝີຕົ້ນສະເໝີປາຍ ໃຫ້ສະໝ່ຳສະເໝີກັນ. ນີ້ມັນຈັ່ງຊິເອີ້ນວ່າ ຄວາມຕໍ່ເນື່ອງຈຶ່ງຈະເກີດຂຶ້ນ. ປີໜຶ່ງໄປຢູ່ຫັ້ນຈຶ່ງຄ່ອຍວ່າ ໂອ້ ປະຕິບັດ ຈຶ່ງຢູ່ໄດ້ ມັນຮູ້ວິທີ ມັນຖືກທາງ ແລ້ວກໍງ່າຍໃນການປະຕິບັດ ແລ້ວກໍມື້ໜຶ່ງບຶດດຽວນະ ຢືນຍ່າງນັ່ງນອນບຶດດຽວ ຄ່ຳແລ້ວ ຮອດໂມງພັກຜ່ອນແລ້ວນະ. ອັນນັ້ນວ່າເຮົາຮູ້ວິທີການປະຕິບັດ ກໍຮູ້ວິທີການພັກຜ່ອນ ກໍບໍ່ເມື່ອຍບາດນີ້. ແຕ່ກີ້ ໂອ້ຍ ໄປໃໝ່ນະ ຍ່າງໝົດມື້ 4-5 ຊົ່ວໂມງຍ່າງ ມັນເມື່ອຍເດ້ບາດນີ້. ເມື່ອຍແລ້ວກໍມານອນແຜ່ຢູ່ ບັດເຊົາເມື່ອຍແລ້ວກັບມາໃໝ່ແລ້ວ ມັນເຜີສະຕິໄປຫຼາຍ. ສະນັ້ນ ຜູ້ປະຕິບັດພັກຜ່ອນຄືການນັ່ງສະມາທິ ນັ່ງສະມາທິ. ເຫັນບໍ່ ພຸດທະເຈົ້າເພິ່ນວ່າ ເພິ່ນເຂົ້າຊານ ເຂົ້າຊານໝາຍເຖິງວ່າເຂົ້າພັກຜ່ອນ ແຕ່ວ່າພັກຜ່ອນແບບນັ້ນນັ້ນ ສະຕິສະມາທິໝັ້ນຄົງ ບໍ່ຖອຍຫຼັງ ແລ້ວກໍໄດ້ພະລັງກັບມາປະຕິບັດຕໍ່. ລອງເບິ່ງເດີຊຸມແມ່ເດີ ລອງເບິ່ງ. ມື້ອື່ນນີ້ ເອົາ ເຮັດໃຫ້ມັນຕໍ່ເນື່ອງ ຕັ້ງແຕ່ຕື່ນນອນມາ ສາມມື້ເຫັນຜົນໂລດແມ່. ບໍ່ຖ້າເຈັດມື້ກໍໄດ້ ສາມມື້ກໍເຫັນຜົນ ຮູ້ສຶກໂຕຂຶ້ນມາໄດ້ຫຼາຍ. ລອງເບິ່ງເດີ ເວົ້ານຳຍາທ່ານເພິ່ນເນາະ ວິປັດສະນາຈານ ຂ້ານ້ອຍຂໍ ທົດລອງເບິ່ງ ຍາທ່ານເພິ່ນເວົ້າວ່າໃຫ້ຕໍ່ເນື່ອງ ຊິລອງເບິ່ງຈັກມື້ໜຶ່ງກ່ອນ ແລ້ວກໍຕໍ່ມາສອງມື້ ສາມມື້ ເຫັນຜົນແນ່ນອນ. ເພາະເຮັດມາແລ້ວເດ້ ເຮັດມາແລ້ວ ເຫັນຜົນມາແລ້ວ ກໍຈຶ່ງຢາກມາແນະນຳວ່າ ຄວາມຕໍ່ເນື່ອງຂອງການປະຕິບັດນີ້ເປັນເຄັດລັບຂອງຜູ້ປະຕິບັດນະ. ຄັນເຮົາເຮັດໂຕນີ້ໄດ້ເລີຍ ມັນຈະໄດ້ໄວ. ເປັນຫຍັງຄູບາອາຈານປະຕິບັດເພິ່ນຈຶ່ງວ່າ ໄປປ່າ 3 ປີ ປີໜຶ່ງ 2 ປີ 3 ປີ 7 ປີ ຍ້ອນວ່າໄປປະຕິບັດແບບນັ້ນ ມັນຈະຕໍ່ເນື່ອງ ຕໍ່ເນື່ອງ ຕໍ່ເນື່ອງ ບໍ່ວົນນຳອັນອື່ນ ໃຫ້ມັນໄດ້ກ່ອນຈຶ່ງກັບມາປະຕິບັດເປັນປົກກະຕິເດ້. ເພິ່ນກໍໄດ້ໄວນະ. ອັນນີ້ເອີ້ນວ່າວິລິຍະ. ຂໍ້ທີສອງ ຄືຄວາມພຽນໃຫ້ຕໍ່ເນື່ອງ. ຄັນເຮົາເຮັດຕໍ່ເນື່ອງແລ້ວ ຄວາມຮູ້ສຶກໂຕມັນຈະເກີດຂຶ້ນໄດ໋ບາດນີ້. ເອີ້ນວ່າສະຕິນະ ມັນຈະມາ ຮູ້ສຶກໂຕໄດ້ໄວ. ຕີງກໍຮູ້ສຶກໂຕໄວ ນີ້ເອີ້ນວ່າສະຕິ ຄວາມຮູ້ສຶກໂຕລະນຶກໄດ້ໄວ ທຸກຢ່າງໄວໝົດ ຮູ້ໄດ້ໄວໝົດ. ຄັນເຮົາຮູ້ໄດ້ໄວແລ້ວ ສະຕິຮູ້ສຶກໂຕໄດ້ໄວ ແລ້ວຕີງກໍຮູ້ສຶກ ຄິດກໍຮູ້ສຶກ ເວົ້າກໍຮູ້ສຶກ ຈິດເຮົາມັນຈະນິ່ງໄດ໋ບາດນີ້ ນິ່ງ. ຈິດນິ່ງນີ້ຄືໃຫ້ສັງເກດວ່າມັນຈະເຢັນ ເຢັນກາຍເຢັນໃຈ. ບາງເທື່ອມັນກໍຊື່ໆຢູ່ ບາງເທື່ອມັນກໍຮູ້ປັບ ຮູ້ປັບ ຄິດມາກໍຮູ້ ເຫັນຫຍັງກໍຮູ້ ຮູ້ສຶກໂຕ ຕີງກໍຮູ້ສຶກໂຕ. ອັນນັ້ນໝາຍເຖິງວ່າ ສະຕິມັນແກ່ກ້າ ມັນມາເຮັດໜ້າທີ່ໃຫ້ເຮົາ ມັນຈະແລ່ນມາຮັບຮູ້ໄດ້ ໃຫ້ມັນຈະເຢັນກາຍເຢັນໃຈ ເອີ້ນວ່າເປັນສະມາທິ. ນີ້ວ່າຮອດຂໍ້ທີສີ່ແລ້ວເດ້ຫັ້ນ ຈາກສະຕິຮູ້ສຶກໄດ້ໄວແລ້ວມາ ເອີ້ນວ່າສະມາທິໝັ້ນຄົງ ສະມາທິເກີດຂຶ້ນ. ໝ່ອງນີ້ສຳຄັນວ່າເວລາເຮົາມີສະມາທິແລ້ວຫັ້ນ ເຮົາຊິເຮັດຈັ່ງໃດ? ຫຼາຍອົງ ຫຼາຍຄົນ ຫຼາຍທ່ານ ມາຄາຢູ່ໝ່ອງຈິດເປັນສະມາທິ. ຄາຍ້ອນຫຍັງ? ຢູ່ນີ້ມັນເປັນ ເອີ້ນວ່າ ມັນຈະເກີດປີຕິເອີບອີ່ມ ມີຄວາມສຸກ ສຸກກາຍສຸກໃຈ ເຢັນກາຍເຢັນໃຈ. ຄັນເຢັນແລ້ວນະ ບໍ່ຢາກໄປໃສ ມັນຢາກຢູ່ກັບບ່ອນເຢັນກາຍເຢັນໃຈ ບ່ອນປີຕິສຸກ. ຍ້ອນວ່າຈິດເປັນອາລົມດຽວ ເປັນເອກະຄະຕາຈິດ ແຕ່ພໍໃຈກັບສິ່ງເຫຼົ່ານີ້. ເພິ່ນຈຶ່ງກ່າວວ່າ ສິ່ງເຫຼົ່ານີ້ກໍດີ ແຕ່ວ່າໃຫ້ໄດ້ປັນຍາ ໃຫ້ເປັນປັນຍາ. ຕົວນີ້ເຮົາໄດ້ແຕ່ເປັນສະມາທິໝັ້ນຄົງເນາະ ກໍມີ ເອີ້ນວ່າຄວາມສຸກ ປີຕິສຸກເກີດຂຶ້ນຫຼາຍ. ແຕ່ວ່າເຮົາຢາກໄດ້ປັນຍາ ເປົ້າໝາຍເຮົານະເນາະ. ເພາະສະນັ້ນ ຄັນຜູ້ໃດເປັນໃນລັກສະນະນີ້ແຫຼະ ຈິດນິ່ງ ຍ່າງກໍເຢັນ ນັ່ງກໍເຢັນ ນອນກໍເຢັນ ເຢັນກາຍເຢັນໃຈ ໃຫ້ສືບຕໍ່ປະຕິບັດເນາະ ສືບຕໍ່ເລີຍ ບໍ່ໃຫ້ເຮັດຫຍັງບາດນີ້. ບໍ່ຕ້ອງມາຫາໝູ່ກໍໄດ້ ນັ່ງຢູ່ຜູ້ດຽວ ປະຕິບັດຜູ້ດຽວ ໂອກາດມັນມາແລ້ວ. ຄັນເຮົາບໍ່ເຮັດຕໍ່ນີ້ ມັນຜ່ານໄປແລ້ວ ມັນຈະບໍ່ກັບມາເລີຍ ນານກັບມາ. ບັນຫາຂອງໂຕນີ້ ເວລາເຮົາເກີດປີຕິສຸກ ຄັນເຮົາບໍ່ສືບຕໍ່ນັ້ນ ອີກບໍ່ດົນມັນຈະເສື່ອມ ບໍ່ເກີນມື້ໜຶ່ງສອງມື້ເສື່ອມ. ຄັນເສື່ອມໄປແລ້ວ ມັນເຮັດໃຫ້ເຮົານີ້ເກີດອາການຂີ້ຄ້ານປະຕິບັດ ຂີ້ຄ້ານຫງຸດຫງິດບາດນີ້ ຫງຸດຫງິດລຳຄານ. ບາດນີ້ຄັນຢາກປັບກໍຄືວ່າໃຫ້ສືບຕໍ່ປະຕິບັດ ໃຫ້ອົດທົນ ຫງຸດຫງິດກໍຢ່າ ອົດທົນເອົາ ປະຕິບັດໄປ ແລ້ວມັນຈະກັບຄືນມາ. ແຕ່ດົນ ແມ້ແຕ່ປິດການປະຕິບັດກໍຕາມ ແຕ່ວ່າໃຫ້ປຶກສາຄູບາອາຈານຕໍ່ ເພິ່ນແກ້ອາລົມໃຫ້ ເຮົາຈັ່ງຊິໄປປະຕິບັດໄດ້ງ່າຍ. ຄັນບໍ່ດັ່ງນັ້ນ ມັນຈະເຮັດໃຫ້ເຮົາເປັນຄົນຟຸ້ງຊ່ານ ໃຈຮ້າຍໄວ ກັບເມືອບ້ານເມືອເຮືອນນະ ປ່ຽນໂລດເດ້. ຄັນໃຈຮ້າຍໄວ ບໍ່ຮູ້ທັນແລ້ວກະ ມັນຈະສະສົມໄປເລື້ອຍໆ ກິເລດຄູນສາມໄປ ເຮັດໃຫ້ເຮົາເປັນຄົນຟຸ້ງຊ່ານ ແລະ ບໍ່ສາມາດແກ້ໄດ້ ຖ້າເຮົາບໍ່ກັບມາຫາຄູບາອາຈານ. ເພາະສະນັ້ນ ຫຼາຍຄົນນີ້ບໍ່ຮູ້ໂຕນີ້ ບໍ່ຮູ້ເຫດໂຕນີ້ວ່າກັບເມືອແລ້ວກໍງົງເຈົ້າຂອງ ເອົ້າ ເປັນຫຍັງຂ້ານ້ອຍມັກຄືໃຈຮ້າຍ ວ່າແຕ່ກີ້ກໍບໍ່ເປັນແບບຊີ້ ຍ້ອນໂຕນີ້ແຫຼະ. ເຮົາມາປະຕິບັດແລ້ວມັນເຂົ້າໂຕນີ້ແຫຼະ. ເຮົາກັບກ່ອນ ແລ້ວກໍບໍ່ສົນໃຈຕໍ່ ແລ້ວມັນເປັນກໍບໍ່ສົນໃຈ. ສະນັ້ນ ໃຜເປັນໃນລັກສະນະນີ້ນີ້ ໃຫ້ກັບມາຫາຄູບາອາຈານ ໃຫ້ເພິ່ນແກ້ອາລົມໃຫ້ ຄ່ອຍເອົາໄປປະຕິບັດຕໍ່ ມັນຈັ່ງຊິຄາຍໂຕນັ້ນອອກໄດ້ ຈັ່ງຊິຢູ່ສະພາວະປົກກະຕິ.